ຫຼັງຈາກທີ່ຝົນຕົກມາຫຼາຍມື້ເນາະ ອາທິດໜຶ່ງ ນີ້ອັບເດດສວນສີດາເຮົາເນາະ ກໍຖືວ່າຂຽວງາມສົມບູນເນາະທຸກຄົນ. ດອກເຕັມຕົ້ນເນາະ ບານກໍມີ ເປັນຊໍດອກກໍມີ ຕູມກໍມີເນາະ. ມີບ້ານສວນເອເດນເຮົາ ອັບເດດຕົ້ນສີດາໃຫ້ທຸກຄົນເບິ່ງ. ນີ້ຫົງເປົາຊື່ເນາະ ຫົງເປົາຊື່ອາຍຸ 5 ເດືອນ ເບິ່ງໝາກມັນ. ຫຼາຍຄົນວ່າມັນບໍ່ຈັບໝາກເນາະ ຖ້າອາຍຸຕົ້ນມັນບໍ່ຮອດປີ ແຕ່ວ່າອັນນີ້ອາຍຸ 5 ເດືອນກໍຈັບໝາກແລ້ວເນາະ. ສີດາພັນໜັກ ຫົງເປົາຊື່ ສີດາໃຈແດງ ມັນຂຶ້ນຢູ່ກັບເຮົາບຳລຸງໃສ່ປຸ໋ຍສະໝ່ຳສະເໝີເນາະ ດູແລເອົາໃຈໃສ່ ໃສ່ປຸ໋ຍສະໝ່ຳສະເໝີ. ນີ້ກຳລັງເລີ່ມລະ ມີພັນຫົງເປົາຊື່ ແຖວນີ້ ທັງແຖວນີ້ພັນຫົງເປົາຊື່ເນາະ ແລ້ວແມ່ນອັນນີ້ພັນກິມຈູເນາະ ສີດາໃຈຂາວ ແຊບ ຫວານ ກອບ ຫອມ. ນີ້ ໂອ້ ນ້ຳເຂົ້າກ້ອງເນາະ ມັນເປັນມົວໆ. ອັນນີ້ເຫັດນີ້ເຕັມຢູ່ ບານເຕັມໝົດແລ້ວ ເຫັດກໍໄດ້ເນາະ. ຄວາມອຸດົມສົມບູນເນາະ ຢູ່ໃນສວນເອເດນເຮົາ ເຫັດປ່າກໍອອກຫຼາຍເນາະ ເຫັດທຳມະຊາດ ແມ່ນເບິດລະນີ້.